ຫຼິ້ນກັບແມວນ້ອຍ ແມວນ້ອຍແມ່ນປະ ຄາບລົງມາປະ ກໍເລີຍລ້ຽງ ແຕ່ແດງໆພຸ້ນໃດ໋ ລ້ຽງມາໄດ້ 15-16 ມື້ແລ້ວ ປະເພິ່ນໄວ້ຢູ່ນີ້ແຫຼະ. ແມວ ມາ ມາ ມານີ້ແມ ມາ. ໂອ້ ຂີ້ຄຸຍອີກເດ້ເພິ່ນ. ມາ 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 ມາ. ຈອນນີ ຊື່ເພິ່ນກໍຈອນນີເດ້ ໃສ່ຊື່ໃຫ້ເພິ່ນ. ຍັງຢາກຂຶງຢູ່ ຫາກໍເລີກແດ່ ມື້ນີ້ຫາກໍເຂົ້າໄດ້ ພີ່ນ້ອງເອີຍ. ມື້ຜ່ານມາຍັງເຂົ້າບໍ່ໄດ້ເດ້ ຍັງບໍ່ຢາກມາໃກ້ເດ້ ປົບເຫັນກໍດີ. ມາ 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 ນີ້ ນີ້ພີ່ນ້ອງ ນີ້ແມວສອງສີ ໂຕຜູ້ ເປັນຕາແພງຢູ່ເດ້ນີ້ພີ່ນ້ອງເອີຍ. ຄັນໄດ້ລ້ຽງແລ້ວກໍແພງ. ອາບນ້ຳໃຫ້ສອງເທື່ອເລີຍເດ້ ຈະອາບໃຫ້ອີກ ມື້ນີ້ປ້ອນນົມຊະກ່ອນ. ປ້ອນນົມໃຫ້ກໍບໍ່ຢາກ ບັງຄັບໃຫ້ເອົາສະແລງບີບໃສ່ເນາະ ເຂົ້າແດ່ບໍ່ເຂົ້າແດ່ກໍຢ່າມັນ ມັນບໍ່ຢາກກິນເນາະ. ບີບໃສ່ນີ້ແຫຼະ ບາງເທື່ອມັນເຂົ້າຫັ້ນແຫຼະ ມັນກໍມີ ຂໍໃຫ້ມັນໃຫຍ່ໄວໆແດ່ ມັນບໍ່ຢາກ ຈັກມັນເປັນຫຍັງ ມັນຈັ່ງບໍ່ຢາກນົມ. ແລ້ວ ແລ້ວກໍຊິໄປອາບນ້ຳໃຫ້ເພິ່ນເນາະ ບໍ່ໄດ້ອາບນ້ຳສອງມື້ແລ້ວ. ອາບມາແລ້ວກໍເຊັດແລ້ວບາດນີ້ ຈັກອີສັງດຳໆຕິດໃນໜ້າໃນຕາຄືຢາງນີ້ ເຫັນບໍ່ ຍັງບໍ່ອອກຄັກຢູ່ພີ່ນ້ອງ. ເຮັດໄປຊີ້ແຫຼະ ອີ່ຕົນເນາະ ແມ່ມັນມາບອກຄັກແນ່ແລ້ວວ່າໃຫ້ລ້ຽງລູກມັນນະ. ໄປ ມາຫຼິ້ນນຳແມວນ້ອຍໆນີ້ແຫຼະ ແຕ່ລະມື້ກໍດີ. ຢາກກິນເຂົ້າແລ້ວ ຍັງບໍ່ທັນໄດ້ເອົາເຂົ້າລົງມາໃຫ້ ຈັກໜ້ອຍຊິຂຶ້ນໄປເອົາເຂົ້າລົງມາໃຫ້ກິນ. ຫິວບໍ່? ແລ່ນມາຫາ. ກິນເຂົ້າກໍ ຜູ້ເຈົ້າກິນຫຍັງມັນກໍກິນນຳໃນນັ້ນແຫຼະ ຫຍ້ຳໃຫ້ມັນ ຍັງຫຍ້ຳໃຫ້ຢູ່ເນາະ. ຄັນກິນເຂົ້າປຽກໃຫ້ແດ່ ເອົາເຂົ້າປຽກມາໃຫ້ກິນໂລດ. ມັນກໍກິນເອງມັນແຫຼະ ເອົາເຂົ້າຄອກຕົວນັ້ນແຫຼະ ເຂົ້າກໍດີ ມັນເຂົ້າໄປກິນເອງມັນ ກໍແລ່ນຫຼິ້ນໃນນີ້ແຫຼະເນາະ ໃນຫ້ອງນີ້ແຫຼະ ຫ້ອງເຮັດແລ້ວ ບໍ່ມີຄົນຢູ່ ແລ້ວກໍໃຫ້ແມວຢູ່ ຢ່າມັນ. ເປັນຕາແພງຢູ່ເດ້ພີ່ນ້ອງ. ເອົາສ່ຳນີ້ຊະກ່ອນເນາະ ພົບກັນໃໝ່ໃນຄລິບໜ້າ ແມວນ້ອຍຈອນນີ.